ນີ້ຄືວຽກປັດຈຸບັນຂອງຜູ້ຍິງເຂົາເຈົ້າຊົນເຜົ່າບູລູ. ອັນນີ້ມັນຍີ່ຫໍ້ຫຍັງອັນນີ້? ໃຫຍ່ ຈາກແກ້ວກ່ອນ ມີຮອດຜາເລີຍກະຕຸກ. ກາບສະບາຍດີ FC ທຸກຄົນ. ວິດີໂອນີ້ເຮົາກໍມາຢູ່ທີ່ບ້ານໃໝ່ນະ ບ້ານໃໝ່ວັງເລິກ ຕໍ່ຈາກບ້ານກ່ອນນັ້ນ ແຕ່ບ້ານນີ້ຕັ້ງຢູ່ໃນໂນນພູເຂົາເນາະ ທີ່ເມືອງເຊໂປນ ແຂວງສະຫວັນນະເຂດເນາະ ເປັນໝູ່ບ້ານທີ່ບັນຍາກາດຊ່ວງບ່າຍໆເນາະ. ເດັກນ້ອຍເຂົາເຈົ້າກຳລັງໄປຕັກນ້ຳເນາະ. ເດັກນ້ອຍແຖວນີ້ເຂົາຈະດຸ ພໍ່ແມ່ເພິ່ນສອນໃຫ້ພາເຮັດຕັ້ງແຕ່ຍັງນົກຍັງນ້ອຍເນາະ. ອັນນັ້ນເຮັດໃຫ້ເຂົາ ວຽກຜູ້ຍິງເຂົາເຈົ້າເລີ່ມຕັກນ້ຳ ເລີ່ມຕຳເຂົ້າເນາະ. ນ້ອຍໄວເດັກເນາະ ເຈົ້າໄປເອົານ້ຳ. ອາກາດໃນຍາມບ່າຍໆ ລົມແຮງຫຼາຍ ບ້ານເຂົາ ໄຟຟ້ານີ້ ໃນບັນຍາກາດທີ່ງຽບສະຫງົບເນາະ ເປັນໝູ່ບ້ານຫຼັງເລັກໆນ້ອຍໆ ພີ່ນ້ອງເນາະ. ຕໍ່ຈາກໝູ່ບ້ານທີ່ແລ້ວເນາະ ຈະເດີນທາງໄປເລື້ອຍໆ ຊົມບັນຍາກາດພາຍໃນບ້ານເຂົາເຈົ້າເນາະ. ບ້ານນີ້ກໍເຫັນແຕ່ເສົາໄຟຟ້າເນາະ ແລ່ນກາຍພີ່ນ້ອງເອີຍເນາະ. ມີພຽງແຕ່ 10 ປາຍຫຼັງຄານີ້ ອ້ອມຮອບໂດຍປ່າກາເຟເຊັ່ນເກົ່າເຊັ່ນເຄີຍເນາະ. ຂ້າງນີ້ຈະເປັນພູເຂົາ ປ່າກາເຟອ້ອມຮອບໄປໝົດນະ. ມີສາມຊະນິດເນາະ ກາເຟເນາະ. ຕົວນີ້ເປັນກາເຟໃບຊາ ກາເຟໃບຊາ. ຕົວນີ້ເປັນກາເຟອີກຕ່າງຫາກເນາະ. ນີ້ເປັນກາເຟທີ່ເຂົາຈະເກັບໃນເດືອນ 4 ເດືອນ 5 ພີ່ນ້ອງເນາະ. ເອົາ ພີ່ນ້ອງເອີຍ ເຈົ້າຫາບ ເຈົ້າເອົາໄມ້ພຸງໄມ້ພາງນ້ອຍໆມາ. ອັນນີ້ຄືແຈກຟຣີນຳ ປະຢັດປານໃດບໍ່? ເບິດບ້ານປະມານ 10 ປາຍຫຼັງຄາເຮືອນ ເຂົາເຈົ້າຈະມາຕັກນ້ຳຢູ່ພີ້ໄດ໋. ນ້ອງໆມາຕັກຢູ່ນີ້ແຫຼະ. ໂອ້ຍ ອັນນີ້ກໍໄລ່ມາຈາກພູ ບ້ານຊາວບ້ານເອົານ້ຳເຂົ້ານາ ຊາວບ້ານກໍເລີຍ ບໍ່ ຟ້າວໄປ ນັ່ງຖ້າເອົາຂະໜົມກ່ອນ. ຕັກ ຕັກໄປ ເບິ່ງກ້ອງພຸ້ນນະ ອັນນັ້ນນະ ຕັ້ງເງິນເລີຍ ສູ້ບໍ່? ນີ້ຄືໜ້າເວກຂອງນ້ອງນ້ອຍຢູ່ໃນຊົນນະບົດ ໃນຍາມຕອນທ່ຽງໆ ມາຕັກນ້ຳເນາະ. ດີເລີຍ ນີ້ງານບ້ານຊ່ອງ ຜູ້ພໍ່ຜູ້ແມ່ນີ້ໄປແລ້ວ ໄປໄຮ່ໄປສວນນີ້. ຈຳເຮັດໄດ້ ຢາກກວ່າໃນກູມາພີ່ ຈາກແກ້ວໄວ້ເຢີ ເຢີ. ຈາກແກ້ວກ່ອນ ຕ້ອງຢ້ານໃນລຸງເດີ. ຂອບໃຈເດີ. ເອົາລະ ຢ່າປົບອີລຸງເດີ. ອັນນີ້ກຳລັງຢາຍຂະໜົມເນາະ ໃຫ້ລາງວັນເດັກເຂົາເຈົ້າ ບັງເອີນຜ່ານມາເຫັນ ມາຫາ ເຂົາເຈົ້າຈະດຸແຕ່ຍັງນ້ອຍໆ. ສູ້ເດີ ຕັກນ້ຳໃຫ້ແມ່ຫຼາຍໆເດີລູກເດີ. ມາລູກ. ຕົວນີ້ໄດ້ແລ້ວບໍ່? ຍັງເດ້ນີ້ ເສື້ອດຳນີ້. ໂອ້ ບໍ່ມີຮອດຝາເລີຍກະຕຸກ ຕຸກນ້ຳມັນເຄື່ອງນີ້ເນາະ ໄດ້ປະໂຫຍດ. ເອົາລະ ກິນຂະໜົມ ກິນຂະໜົມ. ຂອບໃຈເດີ. ໂດຍ ພໍມີແຮງຂ້າມນ້ຳມື້ ບຸນຫຼາຍ. ຜູ້ຊາຍນີ້ຍ່າງໄປລະລ້ານມື້ເລີຍ ໄດ້ບໍ່? ເຍະນຳໄໝ? ແມ່ມຶງເວີຍ ນ້ຳເຍະບໍ່? ເຍະມັນຄືຜີ ມາ ມັນໄດ້ມາ ມີໄຟ ຍ່າງມາເປັນກິໂລເນາະພີ່ນ້ອງ. ໂອ້ ເກືອບຫຼຸດແລ້ວ. ຄ່ອຍຍ່າງ ຄ່ອຍຍ່າງ. ນ້ອງໆເຂົາເຈົ້າເນາະ ຜູ້ນີ້ແຮ່ງເຕັກສອງກະຕຸກ ໃຫ້ລາງວັນເຂົາເຈົ້າຄືເຂົ້າໜົມເນາະ ເລັກໆນ້ອຍໆເນາະ. ເຫັນເຂົາເຈົ້າຍ່າງແວບໆມາ ນຳມາເລີຍໆໃນປ່າເນາະ. ນີ້ກະເພື່ອຊິທັນເຂົາເຈົ້າເນາະ ເປັນກິໂລທຸກຄົນ ກິໂລຫຼື 700-800 ເນາະ. ນີ້ແຫຼະ ເດັກນ້ອຍໃນຊົນນະບົດ ເຂົາເຈົ້າຈະດຸຕັ້ງແຕ່ນ້ອຍໆ ພໍ່ແມ່ເພິ່ນສອນໃຫ້ເນາະ. ເຂົາເຈົ້າບໍ່ໄດ້ໄປໄຮ່ໄປສວນນຳພໍ່ນຳແມ່ ເຂົາກະຈະໄດ້ມາເອົານ້ຳກິນເນາະ ຈາກປ່າ ນ້ຳບໍ່ໃນປ່າ ໃນດົງ. ໝູ່ບ້ານນີ້ ໂອ້ ເຕັມໄປດ້ວຍກາເຟເນາະທຸກຄົນ. ເຂົ້າມາ ໝາມັນບໍ່ລືມຫາເຮົາແຊວໆຢູ່. ນີ້ເຂົາເຈົ້າຫາມນ້ຳມາເນາະ. ນ້ອງໆເຂົາໄປຫາມນ້ຳກິໂລປາຍ ເປັນກິໂລ ຄິດວ່າ 700-800. ອໍ ນຳໄປ ຈັກວ່າຈັກໄປຊິເລີ ເຫັນແວບໆ. ເຮືອນເຂົາເຈົ້າເນາະ. ມັນຈະເປັນເນີນພູເນາະ ເຮັດໃຫ້ສະອາດງາມຕາ. ໝູ່ບ້ານນີ້ກະເປັນໝູ່ບ້ານໜຶ່ງເນາະ ສ່ວນຫຼາຍບໍ່ຄ່ອຍມີຄົນກາຍໄປມານະ ເນື່ອງຈາກມັນຢູ່ໃນຊົນນະບົດ ບໍ່ມີໄຟຟ້າ ບໍ່ມີສັນຍານໂທລະສັບພີ່ນ້ອງ. ມານີ້ມິດຈີລີເນາະ ໄດ້ຍິນແຕ່ໝາເຫົ່າ. ໂອ້ ນີ້ແຫຼະເນາະ ສ່ວນຫຼາຍກໍມີແຕ່ນ້ອງໆເດັກໆເຂົາຢູ່ເນາະ. ພໍ່ແມ່ເຂົາເຈົ້າຂຶ້ນໄຮ່ຂຶ້ນສວນ ມີໜຶ່ງ ສອງ ສາມ ສີ່ ຫ້າຫຼັງຄາເນາະ ໂຊນທາງນີ້ເນາະ. ມີແຕ່ຫ້າຫຼັງຄາພີ່ນ້ອງເນາະ. ກາເຟມັນບໍ່ທັນໄດ້ສຸກນີ້ເນາະ ຫຼາຍພີ່ນ້ອງເນາະ. ອ້ອມຮອບໄປທັງໝູ່ບ້ານເລີຍ ກາເຟເນາະ ເປັນເຈົ້າໃຜເຈົ້າມັນເດ້ພີ່ນ້ອງເນາະ. ຫຼັງຈາກຊົມບັນຍາກາດໂຊນບ້ານທາງນີ້ເນາະ ເຮົາກໍຊິຕໍ່ມາ. ສ່ວນຫຼາຍຈະມີກຸ່ມລະເບີດ ເຕັມແຕ່ກຸ່ມລະເບີດ ໂຮມໃຫຍ່ຕະກີ້ເນາະ ນີ້ ປາງສົງຄາມເນາະ ອ້ອມຮອບໄປເລື້ອຍໆໄດ໋ທຸກຄົນ. ໃຜມາເຂດນີ້ເນາະ ຈະເຫັນຂຸມລະເບີດໄດ໋ ເຂດເຊໂປນລຳລຶກ ເມືອງເຊໂປນ ຊາຍແດນຫວຽດນາມເນາະ ເຂດນີ້ ການນຳໂຄງການເພິ່ນສ້າງໃຫ້ຕະກີ້ເນາະ. ໂອ້ ເປັນແນວໃດພີ່ນ້ອງເນາະ ຄືຊິແມ່ນບໍ່ມີນ້ຳລິນມາແລ້ວ ຊ່ວງປັດຈຸບັນນີ້ເນາະ. ເຂົ້າມາແລ້ວງຽບສະຫງົບ ບໍ່ມີພໍ່ແມ່ພີ່ນ້ອງຢູ່ເລີຍເນາະ ມັນບໍ່ມີສັນຍານໂທລະສັບ ບໍ່ມີໄຟຟ້າ. ໝາກກາເຟເຂົາເຈົ້າ ໂອ້ ພີ່ນ້ອງເນາະ ບໍ່ວ່າຈະຢູ່ທາງບ້ານ ຫຼືວ່າຢູ່ທາງນອກບ້ານ ເຕັມໄປດ້ວຍກາເຟເນາະ. ຍັບໆອອກໄປແຫຼະ ຈະເປັນສວນກາເຟ ຫຼືວ່າປ່າແຄມເຂົາເຈົ້າ. ບ້ານຮ້າງ ບ້ານນີ້ມີແຕ່ 10 ປາຍຫຼັງຄາເດ້ທຸກຄົນເນາະ ມີແຕ່ 10 ປາຍຫຼັງຄາ ແຕ່ຍັງບໍ່ໄດ້ໄຟຟ້າເນາະ ມີແຕ່ເສົາໄຟຟ້າແລ່ນກາຍ. ເນາະ ໂຊນນີ້ຈະເປັນພາທາງເນາະ ມີທາງເດ້ໂຊນນີ້ເນາະ ບ້ານນີ້ເນາະ. ຂ້າງນີ້ຈະມີແຕ່ສາມຫຼັງຄາເນາະ. ໂອ້ ໝາເຫົ່າເນາະ ໝາບໍ່ລື ເຕັມໄປດ້ວຍໝາເຫົ່າ. ແລ້ວວິວພາບບັນຍາກາດ ໂອ້ ພູເຂົາ ງາມເນາະ. ຢາກມາສຳຜັດໃນຊ່ວງເດືອນ ທ້າຍເດືອນ 12 ຫຼືວ່າເດືອນ 1 ມັງກອນ ເດືອນ 2 ກຸມພານີ້ເນາະ ຕ້ອງຊື້ເສື້ອກັນໜາວມາພີ່ນ້ອງ ເພາະວ່າເຂດນີ້ອາກາດຈະໜາວ ເຖິງມັນຈະແດດແບບນີ້ເນາະ. ມື້ນີ້ມັນແດດ ມັນ ຍັງໜາວເຊັ່ນເກົ່າເຊັ່ນເຄີຍເນາະ ຍັງໜາວຢູ່ພີ່ນ້ອງເອີຍ. ໄປ ບໍລິເວນໝູ່ເດີ່ນບ້ານເຂົາແປ້ນໆນີ້ເນາະ ເຂົາເຈົ້າຈະຕາກກາເຟຍາມແດດໆເນາະ ຕາກກາເຟ ຫຼືວ່າຕາກເຂົ້າໄຮ່ເນາະ. ໄປພີ່ນ້ອງເອີຍເນາະ ນັ້ນແຫຼະ ເຂົາຈະປັດໃຫ້ມັນເກ້ງງາມເນາະ. ບັນດາສາວໆ ເຂົາເຈົ້າ ເດັກນ້ອຍເນາະ ກຳລັງຈະໄປຕັກນ້ຳເດ້ທຸກຄົນ. ຈຳນວນໜຶ່ງນະມາແລ້ວ ຫວ່າງເລີຍ ຖ່າຍຫວ່າງເລີຍນີ້ເນາະ ມາຫຼາຍຂະໜາດ ບ້ານເຮົາ ເຮົາແຊວໆ ມານີ້ເນາະ. ໂອ້ ຫວ່າງນີ້ເຂົາຕາກກາເຟເນາະ ມາເດີ່ນບ້ານແປ້ນໆນີ້ພີ່ນ້ອງ ຕາກກາເຟເນາະ. ໃກ້ຊິແຫ້ງແລ້ວເດ້ນີ້ ໃກ້ຊິໄດ້ຂາຍແລ້ວພີ່ນ້ອງ. ຢູ່ໃນບ້ານສ່ວນຫຼາຍຍັງເຫຼືອແຕ່ເດັກນ້ອຍເນາະ ເຂົາເຈົ້າບາງຈຳນວນກໍໄປຕັກນ້ຳຕັກໃນຢູ່ໃນປ່າ ຕົງພູເຂົາພຸ້ນເນາະ ເລາະທາງໄປພຸ້ນເນາະ. ບ້ານຊວນ ສະບາຍດີ. ບ້ານຊວນ. ມີໄດ້ໄປທາງເລີບໍ່ມື້ນີ້? ພັກຜ່ອນ ໄປເບິ່ງຄວາຍ. ຫາກະມາ. ເບິ່ງຄວາຍຫາກະມາ ຢູ່ໃສ? ຢູ່ພູພຸ້ນ ພຸ້ນ ເຊພຸ້ນ. ໃຫ້ມາກິນ. ຍາມນີ້ນະປ່ອຍເລີຍບໍ່ຄວາຍ? ບໍ່ໄດ້ປ່ອຍເດ້ ຜູກ. ຜູກຢູ່ເນາະ. ຜູກແຕ່ 7 ໂມງ 11 ໂມງຍ່າງແລ້ວ ໃຫ້ມັນກິນນ້ຳ. ໂດຍ ເອົາຄວາຍມາແຕ່ເອົາຄວາຍກິນນ້ຳເນາະ ພໍ່ເຖົ້າພໍ່ຕູ້ໃຫຍ່ ພີ່ນ້ອງຢູ່ເຮືອນເນາະ. ບໍ່ຄືງົວ ງົວບໍ່ຢາກກິນນ້ຳ ຕາກແດດ. ໂອ້ຍ ຄວາຍນີ້ ຄວາຍລ້ຽງຍາກກວ່າເນາະ ແຕ່ວ່າລາຄາແພງຄວາຍ. ອໍ ແຕ່ທຳມະດາກໍມັນຢາກນ້ຳ. ສອງຟາກຂ້າງລາວມີຮອດລູກລະເບີດເປົ່າເດ້ພີ່ນ້ອງ. ປາງສົງຄາມພຸ້ນເນາະ ເອົາມາຈາກປ່າພຸ້ນແຫຼະນີ້ເນາະ. ອະນຸລັກໄວ້ໃຫ້ລູກໃຫ້ຫຼານເບິ່ງ ເບີດເປົ່າພີ່ນ້ອງ. ດຽວນີ້ໝົດ ໝົດແລ້ວ ເຂົາທຳລາຍໝົດ. ເຮົາເອົາໄວ້ຊະ ໃຫ້ຜູ້ໃດກໍເບິ່ງ ຜູ້ໃດກໍເບິ່ງ. ເອົາ ພໍແຕ່ ຢາກໄດ້ເບິ່ງໜຶ່ງນີ້. ອັນນີ້ມັນຍີ່ຫໍ້ຫຍັງອັນນີ້? ປືນໃຫຍ່ຄືລາວວ່າ ລູກປືນໃຫຍ່ ແຕ່ວ່າມີຍີ່ຫໍ້ B40 ບໍ່ ໄປສັ່ງ ບໍ່ຈັກເນາະ. ນັບແຕ່ຫົວຊ່ຳໂປ້ມືກໍໝົດ ເຂົາທຳລາຍ. ໂຕນີ້ບໍ່ມີພິດບໍ່ມີໄພແລ້ວນີ້ ເອົາອອກໝົດແລ້ວເນາະ. ເອົາອອກແລ້ວ. ຍັງເຫຼືອພຽງແຕ່ເຫຼັກ ໜ່ວຍໜຶ່ງ. ທໍ່ຢູ່ໃນກໍຈູດໝົດ. ອໍ ອອກໝົດ ເອົາມາຕັ້ງໄວ້ໃຫ້ລູກໃຫ້ຫຼານໄວ້ເບິ່ງ. ເຮົາຕັ້ງໄວ້ ມູນເຊື້ອ ມູນເຊື້ອຂອງສົງຄາມ ແຕ່ສົງຄາມ ບໍ່ມີໃຜໄດ້ດອກ. ແມ່ນໆ ແລ້ວເຮົາຈະຕັ້ງໃຫ້ຜູ້ໃດກໍມາເບິ່ງ ເບິ່ງ ນີ້ແຫຼະມູນເຊື້ອ ອາເມລິກາປະໄວ້ໃຫ້ເບິ່ງ. ແມ່ນ. ປັດຈຸບັນນີ້ລະເບີດມີທັນແປະຢູ່ບົນໜ້າດິນນີ້ຫຼາຍນະ ຫຼາຍບ່ອນຫຼາຍພື້ນທີ່ ກໍມີຄວາມສ່ຽງໃນການທຳມາຫາກິນ ການເຮັດໄຮ່ເຮັດນາກໍມີຄວາມສ່ຽງ. ເວລາຖາງປ່າຖາງໄຮ່ຖາງສວນກໍຢ້ານເຈີໝໍນີ້ ຖືກອັນນີ້ກໍ ໂອ້ ອັນຕະລາຍ ຫຼາຍຄົນກໍເສຍຊີວິດຍ້ອນ. ອັນນີ້ ຄົນແຂນກຸດຂາຂາດກໍຍ້ອນລະເບີດມີທັນແປະ ຍັງ ຄົນຫວຽດນາມ ຍັງເຫຼືອຢູ່ໃນໜ້າດິນນີ້ນະ ສອງຄົນຕາຍ ຢູ່ເຂດນີ້ເນາະ. ອັນນີ້ຢູ່ເທິງນີ້ແຫຼະ ບົມໃຫຍ່. ໂອ້ ລູກປືນໃຫຍ່ປີ 2000 ບໍ່ແມ່ນລູກປືນ ບົມ. ໂບນ ລູກບົມໃຫຍ່ໆຫັ້ນ ບັກ 200 ປອນ. ເຂົາຕັດຕອນກາງຄືນ ໂອ້ ແຕກອັນນັ້ນ ຕຶ້ມໂລດບໍ່? ເປື່ອຍເລີຍ ເປື່ອຍ ເຫັນແຕ່ຊົງເຊື້ອຊ່ຳນີ້. ໄປເບິ່ງ ໄບເລີຍນະໄປ ຈັກຊິໄປຈັ່ງໃດ ພໍແຕ່ຮູ້ຈັກວ່າຄົນເນາະ. ມັນມີໄຟຟ້າໃຊ້ ມັນຕ້ອງໄດ້ຕຳເຂົ້າດ້ວຍມື. ຫຼານນ້ອຍນີ້ກໍຕຳນຳບໍ່? ຕຳບໍ່? ອັນນີ້ຄືກິດຈະກຳຫຼັກໆຂອງແມ່ຍິງ ແມ່ຍິງຊົນເຜົ່າຈັ່ງຊີ້ແຫຼະ ນັບຕັ້ງແຕ່ເກນອາຍຸຍັງນ້ອຍມາ ເຂົາເຈົ້າຕ້ອງໄດ້ຕຳ ຮຽນຮູ້ຕັ້ງແຕ່ນ້ອຍໆ ຈົນໃຫຍ່ ຈົນສ້າງຄອບຄົວ ຈົນເຖົ້າ ຢູ່ກັບການຕຳເຂົ້າ ຄືການເຮັດວຽກລ້ຽງຊີບ ລ້ຽງລູກລ້ຽງເຕົ້າ ລ້ຽງສາມີ. ນອກຈາກຕຳເຂົ້າຍັງຫາຢູ່ຫາກິນ ຫາໂລຫາຟືນ ຄ່ອນຂ້າງອອກແຮງງານຫຼາຍກວ່າຜູ້ຊາຍເດ້. ນີ້ກໍຄືວັດທະນະທຳຂອງເຂົາ. ຫຼານນ້ອຍຊິຕຳຊ່ອຍ ຫາຢູ່ຫາກິນເປັນເນາະ ຂັບລົດໄດ້ເລີຍໂຕເນາະ. ໂຕນີ້ໂດຍສະໄລນະ. ອໍ ໂດຍສະໄລຄືເຂົ້າໄຮ່ ແຕກຕ່າງກັບເຂົ້ານາ ເຂົ້ານາເຂົາເຈົ້າດຳຫວ່ານເລີຍ. ຕຽດເລີຍ ຕຳເລີຍ ຕຳເລີຍ. ກ້ອນບໍ່ນີ້? ກ້ອນ. ລູກສາວ ລູກສາວກ່ອນເນາະ. ກ້ອນແມັກແຊມ ແມ່ນລູກສາວ ກ້ອນສະແມງ ແມ່ນລູກຊາຍ. ເຕະລູກກິນຢາ. ນີ້ຄືວຽກປັດຈຸບັນຂອງຜູ້ຍິງເຂົາເຈົ້າຊົນເຜົ່າບູດູ ຫຼື ຊົນເຜົ່າຕຣີເນາະ. ຕຳເຂົ້າເປັນແຕ່ນ້ອຍເລີຍເນາະ. ແມ່ເຂົາເຈົ້າຈະສອນເປັນວຽກຜູ້ຍິງ ບໍ່ວ່າຈະໄປຫາບນ້ຳ ຕຳເຂົ້າເນາະ. ປັດຈຸບັນຂອງເຂົາເຈົ້າແຫຼະເນາະ ໃຫຍ່ມາສືບທອດ. ກ່ອນໄປຢູ່ເຮືອນຜົວ ຫຼືວ່າສ້າງຄອບຄົວນີ້ນະເນາະ ເຂົາເຈົ້າຈະເປັນຫຼາຍຢ່າງເດ້ ວຽກຜູ້ຍິງເຂົາເຈົ້າເນາະ. ເພິ່ນຊິໄດ້ກິນເຂົ້າ ຕຳແລ້ວກໍໄປຟັດ ຟັດແລ້ວກໍຕຳນີ້ສອງສາມລົບ ຫຳມັນກໍຈະເອົາໄປເກືອໝູ ເກືອເປັດ ເກືອໄກ່ ຫຳຂີ້ແກບກໍຈະເອົາໄປປະສົມກັບຂີ້ງົວຂີ້ຄວາຍ ແລ້ວກາຍເປັນຝຸ່ນຄອກ ຝຸ່ນຊີວະພາບ ເຊື້ອໄຮ່ເຊື້ອນາກໍດີເບິດ ເຊື້ອສວນປູກຂອງຝັງ ລ້ວນແລ້ວແຕ່ເປັນປະໂຫຍດທັງນັ້ນເລີຍ. ການຕຳເຂົ້າດ້ວຍມື ມັນກໍເປັນການອອກກຳລັງກາຍໄປໃນຕົວ. ປຸ້ມແລ້ວບັດນີ້ເນາະ ປັດເຊີພຸ້ນເນາະ ສວນອ້ອຍລາວພຸ້ນ. ເຜົ່າບຣູຕີ ເຂດຊາຍແດນຫວຽດນາມ ຫ່າງຈາກຫວຽດນາມມາກໍປະມານ 5 ຫຼັກປະມານນີ້ ຫ່າງຈາກຫຼັກໝາຍກໍປະມານ 2 ຫຼັກ. ນີ້ສອງແມ່ລູກເພິ່ນກຳລັງຕຳເຂົ້າຢູ່ ຍາມແລງໆ ຕຳຕອນແລງມື້ນີ້ຈະມາກິນໃນມື້ແລງ ຈະໜຶ້ງໃນມື້ເຊົ້າ. ວົງຈອນຊີວິດຂອງເຂົາເຈົ້າຈະໄປໆມາໆ ໝູນວຽນປ່ຽນໄປເລື້ອຍໆ ແບບນີ້ແຫຼະນະ. ແຊ່ເຂົ້າປູກ ຫວ່ານຢູ່ນາແຊ່. ອັນນີ້ຈະເປັນເຂົາເຈົ້າແຊ່ແນວພັນເຂົ້າປູກນະ ອັນນີ້ຈະເປັນແນວພັນເຂົ້ານາເດີ້. ຊາວບ້ານແຖວນີ້ເຂົາຍຶດຖືອາຊີບເຮັດນານຳ ເຮັດນານີ້ກໍຈະເປັນນາປີ ແລ້ວກໍນາແຊງ. ເຂົາເຈົ້າຈະເຮັດນາຫວ່ານເອົາໄດ້ ແຖວນີ້ເຂົາເຈົ້າບໍ່ໄດ້ລົກກ້າດຳນາຄືບ້ານເຮົາແລ້ວ. ຫຼັງຈາກເຮົາທ່ຽວຊົມແລ້ວເນາະ ເຮົາກໍຈະໄປຕໍ່ບ້ານໃໝ່ທຸກຄົນ. ຢ່າລືມກໍຝາກກົດໄລກົດແຊເປັນກຳລັງໃຈໃນການເດີນທາງ ໃນການທຳຄລິບເນາະ. ທາງຊ່ອງບ່າວວົງຄົນໄທບ້ານເນາະ ຊົນນະບົດ ວິຖີຊີວິດຄົນໄທບ້ານ ຂໍຂອບໃຈຫຼາຍໆເນາະ.